ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ກະຊວງປ້ອງກັນຄວາມສະຫງົບ, ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ແຈ້ງການສະບັບເລກທີ 7455/ຄກທ ນະຄອນຫຼວງວຽງຈັນ ລົງວັນທີ 31 ຕຸລາ 2025 ເຖິງພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນລາວບັນດາເຜົ່າ ໃນຂອບເຂດທົ່ວປະເທດທີ່ນັບຖື. ເລື່ອງມາຮັບເອົາບັດປະຈຳຕົວດິຈິຕອນ. ອີງຕາມຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ສະບັບເລກທີ 945/ປກສ ລົງວັນທີ 3 ພຶດສະພາ 2025, ອີງຕາມແຈ້ງການກ່ຽວກັບການກຳນົດວັນທີ 30 ກໍລະກົດ 2025 ເປັນມື້ເປີດພິທີ ແລະ ປະກາດນຳໃຊ້ບັດປະຈຳຕົວດິຈິຕອນຢ່າງເປັນທາງການໃນຂອບເຂດທົ່ວປະເທດ ສະບັບເລກທີ 1304/ຫສນຍ ລົງວັນທີ 25 ກໍລະກົດ 2025. ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຂໍຖືເປັນກຽດແຈ້ງມາຍັງບັນດາທ່ານ ພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນລາວບັນດາເຜົ່າ ຮັບຊາບທົ່ວເຖິງກັນວ່າ ກ່ຽວກັບການມາຮັບເອົາບັດປະຈຳຕົວດິຈິຕອນ ລາຍລະອຽດມີດັ່ງນີ້. ໜຶ່ງ, ບັນດາທ່ານພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນລາວ ທີ່ໄດ້ມາເຮັດບັດປະຈຳຕົວດິຈິຕອນ ຢູ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໃນລະຫວ່າງວັນທີ 4 ສິງຫາ 2025 ຫາ 30 ກັນຍາ 2025 ໃຫ້ມາຮັບເອົາບັດປະຈຳຕົວດິຈິຕອນຂອງຕົນເອງ ຢູ່ທີ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ສະໜາມມ້າ ໃນໂມງລັດຖະການ ນັບແຕ່ວັນທີ 3 ພະຈິກ 2025 ເປັນຕົ້ນໄປ. ໃຫ້ຖືໃບນັດຮັບບັດປະຈຳຕົວ ຫຼື ປຶ້ມສຳມະໂນຄົວສະບັບແທ້ ມາແຈ້ງຕໍ່ເຈົ້າໜ້າທີ່ເພື່ອຮັບບັດ. ສອງ, ສຳລັບບຸກຄົນທີ່ມາເຮັດບັດປະຈຳຕົວ ນັບແຕ່ວັນທີ 1 ຕຸລາ 2025 ແມ່ນໃຫ້ລໍຖ້າ ແລະ ຕິດຕາມແຈ້ງການຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຫຼື ໂທສອບຖາມຂໍ້ມູນເພີ່ມເຕີມໄດ້ທີ່ເບີໂທສາຍດ່ວນ 1529. ດັ່ງນັ້ນ, ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຈຶ່ງແຈ້ງມາຍັງບັນດາທ່ານເພື່ອຊາບ. ເຊັນ ແລະ ປະທັບຕາ ຫົວໜ້າກົມ ພົນຈັດຕະວາ ແກ່ນຈັນ ພົມມະຈັກ.